ຢາກຖາມເລື່ອງນ້ອງໄວນີ້ ໃຫ້ລາວເມືອບໍ່? ເມືອນຳເຮົາ ກໍຍັງວ່າຫັ້ນແຫຼະ ຍັງບໍ່ຮູ້ເທື່ອນີ້ ວ່າຢາກໃຫ້ຢູ່ນຳເຮົາ. ມີຜູ້ເປັນສາວໜ່ວຍຫັ້ນ. ເອົາ ເປີດຄລິບເປີດພາບມາກະສະບາຍດີເດີເນາະ. ເອົາ ຕອນນີ້ກະຮອດບ້ານເປັນທີ່ຮຽບຮ້ອຍແລ້ວພີ່ນ້ອງ ກະບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ລົດກະຫຼາຍແຮງ ຄົນຊິນັ່ງກະບໍ່ມີພີ່ນ້ອງ. ໂອ້ ຕອນນີ້ພີ່ນ້ອງເອີຍ ຈົນໄຂ້ຈະແຕກເລີຍພີ່ນ້ອງ. ຕອນນີ້ກະຊິຮອດບ້ານ ນ້ອງດາວກໍໄປກ່ອນ. ອ້າວ ໂອ້ຍ ໄຂ້ເລີຍພີ່ນ້ອງ. ກະມາແຕ່ວານນີ້ຢູ່ ແຕ່ວ່າບໍ່ໄດ້ເຮັດຄລິບ ເພາະວ່າບໍ່ສະບາຍ. ມາແຕ່ປະມານຢູ່ 6 ໂມງນີ້ແຫຼະ ຮອດນີ້ ກໍເລີຍແບບວ່າບໍ່ໄດ້ເຮັດຄລິບ. ມັນຮອດພີ້ແລ້ວກະຕັ້ງແຕ່ພຸ້ນແຫຼະ ໜາວຕະຫຼອດ ໜາວແລ້ວກະມັນຮ້ອນ ຮ້ອນ ໜາວ. ເມື່ອຄືນນີ້ກະໃຊ້ຜ້າຫົ່ມສອງຜືນ ໜາວແຮງເລີຍ ກໍເລີຍແບບວ່າເຈັບ ຖ່າຍໜັກ ຖ່າຍຕະຫຼອດ ຖ່າຍຕະຫຼອດ ຕະຫຼອດ ແລ້ວກໍເລີຍເມື່ອຍ. ກະຊິ ຄັນວ່າບໍ່ດີກະຊິໄປໂຮງໝໍ ເບິ່ງນີ້ແຫຼະ ບາງເທື່ອກະຊິໄປໂຮງໝໍຈັ່ງໃດ ຄັນວ່າມັນບໍ່ດີຄືເກົ່າ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນພົງຄືເກົ່າເນາະ. ຕອນນີ້ກໍຮອດເຮືອນແລ້ວເດີພີ່ນ້ອງເດີເນາະ. ຮອດເຮືອນເປັນທີ່ຮຽບຮ້ອຍແລ້ວ ແຕ່ວ່າກະບໍ່ໄດ້ເຮັດຄລິບເນາະ ເພາະວ່າມາວານນີ້ກະຄ່ຳແລ້ວ ກະເຈັບຫົວແດ່ ເລີຍແບບວ່າເຮັດຄລິບບໍ່ໄດ້ພີ່ນ້ອງ. ພໍດີມາກະ ມື້ເຊົ້ານີ້ກະທາງນ້ອງດາວເພິ່ນກະໄປສົ່ງເຂົ້າໃຫ້ລຸງນີ້ແຫຼະ ແຕ່ວ່າເຮົາກະບໍ່ໄດ້ໄປ ເພາະວ່າເຮົາເຈັບຫົວ ເຈັບຫົວ ໄຂ້ຮ້ອນ ແລ້ວກະໄປຖ່າຍຕະຫຼອດເມື່ອຍ ເລີຍແບບວ່າ ຄັນວ່າມັນຍັງບໍ່ດີກະຊິໄປໂຮງໝໍ. ຈັກໜ້ອຍນີ້ກະຢືມລົດເຂົາເຈົ້າ ແລ້ວກະຊິໄປໂຮງໝໍ ເພາະວ່າເມື່ອຍແຮງ. ສະບາຍດີ ເປັນແນວໃດ ໄປສົ່ງແລ້ວເຂົ້າ? ພໍດີມາຄືນນີ້ກໍເຂົາເຈົ້າບໍ່ຫຼາຍເນາະ ຄົນເນາະ ມັນບໍ່ຄືແຖວເຮົາເນາະ ມີແຕ່ເດັກນ້ອຍ ນະ. ແຖວເຮົານີ້ ໂອ້ ຄຳວ່າອັນນັ້ນເຂົາເຈົ້າຕ້ອງເຜົາກ່ອນ ເພາະວ່າກາຍສາມມື້ແລ້ວ ກາຍສາມມື້ແລ້ວເຂົາເຈົ້າປະ. ອັນນີ້ບໍ່ມີ ມີແຕ່ຄອບຄົວເຮົາເອງ ແລ້ວກະເດັກນ້ອຍຫຼາຍໆຄົນ ມາຄືນນີ້ ບາງທົ່ງເຫັນ ຄ້າຍໆເດັກນ້ອຍ ໃຄແຕ່ວ່າມີເດັກນ້ອຍນະ ຖ້າບໍ່ມີເດັກນ້ອຍກໍບໍ່ມີໃຜແຫຼະ. ທາງນ້ອງໄວກໍເພິ່ນກໍໄປຮຽນແລ້ວເນາະ ກະຈັກໜ້ອຍກະຊິຖາມເບິ່ງທາງພໍ່ນ້ອງໄວເນາະ ພໍ່ນ້ອງໄວກໍມາພີ້ ແມ່ນລະວະ ຊິຖາມເບິ່ງວ່າເປັນແນວໃດ ອັນນ່າ ນ້ອງໄວໃຫ້ໄປຢູ່ບໍ່ ຖາມເພິ່ນເຂົາເຈົ້າກ່ອນ ເພາະວ່າລາວກໍເປັນລູກເນາະ ແຕ່ວ່າລາວກໍຄົນໜຶ່ງແລ້ວຢູ່ນຳລາວ ພຸ້ນລະ ຢູ່ໃສ ຫຼວງພະບາງບໍ່? ແມ່ນ ລາວຢູ່ໃນຕົວເມືອງ ຢູ່ບ້ານນອກຄືກັນ ແຂວງບ້ານນອກ ພຸ້ນ ນ້ອງໄວມັນ ນ້ອງ ຂອງນ້ອງໄວ ນ້ອງຂອງນ້ອງໄວ ຜູ້ນີ້ຢູ່ກັບພໍ່. ຊິຖາມເບິ່ງລາວວ່າເປັນແນວໃດ ນ້ອງໄວຊິໃຫ້ໄປຢູ່ນຳເຮົາບໍ່ ຊິຖາມເບິ່ງ ຖ້າເພິ່ນໃຫ້ໄປຢູ່ກະຊິລົມເລີຍ ກະເພິ່ນຊິເອົາໄປລ້ຽງເອງກະແລ້ວແຕ່ນີ້ເນາະ. ລາວຊິລ້ຽງເອງ ລາວບໍ່ລ້ຽງບໍ່ລອດ ພາລະມັນຫຼາຍ ເຈົ້າຊິຫາເງິນແນວໃດໄປລ້ຽງ? ໂອ້ ເຈັບທ້ອງແລ້ວຂ້ອຍກໍໄດ້ ຊິໂທທາງພໍ່ພິລົມ ຊິປຶກສາເບິ່ງ ຮາກຢານີ້ ວິທີຮາກຢາແບບໃດ ເວລາເຈັບທ້ອງ ຄືຊິຖາມເບິ່ງ. ພຸ້ນ ນຸດດາກໍເຕັ້ນແລ້ວພີ່ນ້ອງ. ເຕັ້ນເລີຍລູກ ນຸດດາ. ບໍ່ແມ່ນກະເພາະ ເຈັບອີ່ຫຼີ ຕັ້ງແຕ່ວານນີ້ເຫັນ ມັນກະເພາະ ແຕ່ວ່າມັນປັ່ນຕະຫຼອດ. ເຈັບແຮງ. ວານນີ້ກໍບໍ່ໄດ້ກິນເຂົ້າ ກິນໜ້ອຍໜຶ່ງ ພໍດີມາວານນີ້ພີ່ນ້ອງ ບໍ່ໄດ້ຖ່າຍຄລິບຖ່າຍທຳ. ມີແຕ່ອາຫານບູດຢູ່ພຸ້ນຫັ້ນ. ນຸດດາ ເອົາ ສະບາຍດີປ້າລຸງກ່ອນ ນົບມືລົງ. ໂດຍ ສະບາຍດີເດີປ້າລຸງ. ເອົາ ບາຍບາຍເລີຍບັດນີ້. ເອົາ ບາຍ ເອົາ ບາຍໄວ້ ບາຍ. ຕອນນີ້ຮອດເຮືອນແລ້ວເດີປ້າລຸງເອີຍວ່າ. ນຸດດາຮອດເຮືອນແລ້ວ ຮອດເຮືອນຂອງລຸງຂອງປ້າແລ້ວ. ແຕ່ກະຄືວ່າແຫຼະ ຮອດເຮືອນກະບໍ່ເຫັນໜ້າເພິ່ນແລ້ວ ເພາະວ່າເຮົາກະໄປຊື່ໆນີ້ແຫຼະ ບໍ່ທັນ. ມັນບໍ່ຄືວ່າໃກ້ໆ ກະໄຄແນ່ເນາະ. ຄັນວ່າຢູ່ວຽງນີ້ທັນຢູ່ພີ່ນ້ອງ. ນີ້ກະເພື່ອຊິຮອດນີ້ກະສອງຄືນພຸ້ນ ຄືນໜຶ່ງ ພໍດີຮອດພຸ້ນ ແລ້ວກະຄືນໜຶ່ງອີກ ສອງຄືນ. ມາພີ້ລູກ ມາ ມາພີ້ ມາພີ້. ໂອ້ໂຫ ນ້ອງໄວເພິ່ນກໍໄປຮຽນໜັງສືພີ່ນ້ອງ ຍັງບໍ່ໄດ້ກິນແລ້ວບໍ່ເຂົ້າ? ບໍ່ໄດ້ກິນຊ້ຳ. ກິນບໍ່ລົງເລີຍ. ເຈັບຫົວຢູ່ ຂ້ອຍກໍນີ້ ໜາວ. ໂອ້ ນຸດດາສະບາຍດີແລ້ວ. ສະບາຍດີ ແຕ່ມັນດີເນາະ. ໂອ້ ລາງວັນ. ມາພີ້ ລອຍມາ ມາໃຫ້ພໍ່ມາ ມາ. ເປັນແນວໃດນ້ຳດຽວນີ້ ຍັງມີຢູ່ບໍ່? ຂາດແລ້ວບໍ່? ກໍເອົາທໍ່ດູດ. ໂອ້ ເອົາທໍ່ດູດອີກ. ໃຜຊິດູດ? ໂອ້ ຕາຍ. ນີ້ກໍຊອງ ຜ້າຫົ່ມສອງຜືນເພິ່ນເຕີມນ້ຳ ເປັນຊັ້ນ ມັນກໍໂຕຂີ້ຮ້ອນແທ້. ມາອີກບາດນີ້ ໂອ້ ໜັກແລ້ວບາດນີ້ ໄຂ່ແຕກ. ຂ້ອຍເຈັບຫຼັງ ເຈັບໝົດຫຼັງ. ແຕ່ວານນີ້ຂ້ອຍຂີ່ລົດວານນີ້ ໂອ້ ວິນຫົວວິນແທ້ວິນວ່າ ອອກ ແຕ່ອົດຕະຫຼອດ. ປວດຖ່າຍແດ່ ພໍດີເພິ່ນເຈາະໄປຖ່າຍ ຖ່າຍກໍບໍ່ຫຼາຍ ມັນອອກໜ້ອຍໜຶ່ງ. ເຈັບນີ້ນະ ເຈັບຕະຫຼອດ. ພໍດີມາຮອດນີ້ກໍ ໂອ້ ໜາວບາດນີ້ ໜາວກໍເລີຍ ມາປຸບ ແລ້ວກໍຕຸ້ມຜ້າຫົ່ມປັບເລີຍ ເຮົາກໍ ຕາຍແລ້ວ ໜາວແຮງອີ່ຫຼີ. ປະໃຫ້ນ້ອງດາວຂັບລົດກໍບໍ່ເປັນປານໃດ ທາງມັນບໍ່ດີ ຈຳເປັນໄດ້ຂັບລົດ ໜາວເດ້. ໂອ້ ຍັງລົດເຂົາເຮັດຫຍັງ ເຂົາເຮັດຫຍັງ? ເຮັດເຮືອນ. ຮະ? ບໍ່ຮູ້. ໂອ້ ເສັ້ນທາງນີ້ກໍໄດ້ ໂອ້ ຍາກ ບໍ່ພໍດອກ ນ້ອງດາວບໍ່ເປັນຂັບລົດ ໄດ້ບໍ່ດາວ? ຂັບເບິ່ງ ໜາວແຮງເລີຍ. ຈະໄປຊື້ຢາຢູ່ພຸ້ນແຫຼະພີ່ນ້ອງ ຢູ່ຄລີນິກເບິ່ງກ່ອນ ມີຫຼືບໍ່? ແຟນເຂົາປິດຮ້ານຈັກ ຫຍັງ? ເອົາໄວ້ ກ່ອນ ບໍ່ໄຫວອີ່ຫຼີ ໜາວຕະຫຼອດ. ມາຊຸດນີ້ອາການໜັກອີ່ຫຼີພີ່ນ້ອງເອີຍ. ຮອດ 10-20 ເທື່ອໄປຖ່າຍກໍເມື່ອຍ. ຊື້ຢາ ໄປກັບ. ໂອ້ ໜັກແລ້ວບາດນີ້. ໄປເມືອ ກັບບ້ານ. ນອນພັກຢູ່ບ້ານພຸ້ນ. ນີ້ກໍຊິໃຫ້ທາງດາວເພິ່ນຂັບລົດເນາະ ເພາະວ່າເຮົາມັນໜາວອີ່ຫຼີ ຂັບບໍ່ໄຫວ. ບ້ານເຂົາເຈົ້າ ຊື້ນ້ຳກ່ອນເຮີ້ຍ ນ້ຳສະອາດກ່ອນ. ມີບໍ່? ມີ. ເພິ່ນກໍຂາຍຄືກັນບໍ່? ໂອ້ ເສັ້ນທາງກໍໂຄດເລີຍພີ່ນ້ອງ. ນີ້ ມາທາງນີ້ ມາອີກບາດນີ້ກໍ ໂອ້ ເຈັບຫົວແລ້ວ. ຄັກໆໆ ເສັ້ນທາງແບບນີ້ ໂອ້ ເຕັມດ້ວຍຂີ້ຝຸ່ນເລີຍ. ມືດຕຶບເລີຍບາດນີ້ພີ່ນ້ອງ. ໂອ້ ຢາ ເທົ່າໃດກໍທ່ານໝໍວ່າ? ກິນແນວລະເມັດ. ແນວລະເມັດບໍ່? ໂອເຄ. ໂອ້ຍ ຢາກໍໝົດແສນປາຍ. ຈັກອັນຢາ? ໜຶ່ງ ສອງ ສີ່ນະ. ສາມ ສີ່ເນາະ ສີ່ຊະນິດ. ສີ່ໃສ່ຫ້າ. ນັ້ນນະເນາະ ກິນເລີຍ. ກໍແຊ່ນ້ຳຕົວນັ້ນກິນ ແຊ່ຢູ່ນ້ຳ. 1 ລິດເນາະ. ກິນແທນນ້ຳເລີຍ. ນີ້ເຮົາກໍຢາກຖາມຊື່ໆແຫຼະ ເພາະວ່າເຮົາອີ່ຕົນເພິ່ນນະ. ສຸດແລ້ວແຕ່ເຈົ້າເປັນພໍ່ຫັ້ນແຫຼະ. ຊິບອກໃຫ້ລາວໄປຢູ່ນຳອາວພຸ້ນ ບໍ່ຮູ້ ກຳລັງຄິດນະ ເຮົານະ ບໍ່ຮູ້ແນວຄິດເລີຍ. ໂດຍ. ບັດຢູ່ຜູ້ດຽວ ມີແຕ່ບໍ່ອາຍຫັ້ນກັບເຮົານີ້ມາຢູ່ນີ້ ມັນຂີ້ດື້ໂພດນະ ກ່ອນນະ. ໂດຍ. ບໍ່ມີຄົນບັນຊານະ. ເຮົາກໍວ່າມານີ້ກໍມາຊິມາຮັບນ້ອງໄວມາຢູ່ນຳແຫຼະ ແຕ່ວ່າເຈົ້າວ່າຊິພາລາວເມືອຢູ່ນຳຢູ່ພຸ້ນກໍດີ. ບາງເທື່ອກໍໂທຖາມອ້າຍມັນເບິ່ງ ໂທໄປ ອ້າຍໄປສ່ຽງ ໂທສ່ຽງມາ ມັນມາລວມນຳລາວ ມັນຈົນຊ່ວຍໄປລາວມາກ່ອນ. ໄປສ່ຽງບອກໃຫ້ມັນຢູ່ນຳເຮົາ ໃຫ້ມັນຢູ່. ລູກກົກເຮົານີ້ ໂດຍ ລາວກໍເລີຍໃຫ້ມັນຢູ່ນຳມາ ພວກເຈົ້າ ລາວກໍຈະໃຫ້ມັນຢູ່ນຳພວກເຈົ້າ. ໂດຍ ບ້ານພີ້ແທ້ກໍບໍ່ມີບ່ອນຢູ່ເລີຍ ທາງບ້ານພີ້ບໍ່ມີບ່ອນຢູ່. ເຮົາກໍມີແຕ່ຖາມຊື່ໆຫັ້ນນະ ແບບວ່າສຸດແລ້ວແຕ່ເຈົ້າຫັ້ນແຫຼະ ເຈົ້າ ເພາະວ່າລູກເຈົ້າ ຢາກຖາມເຈົ້າຫັ້ນນະ ເຈົ້າໃຫ້ມາຢູ່ກໍ ເຮົາກໍຍິນດີຫັ້ນນະ ແບບອີ່ຕົນເພິ່ນນີ້ແຫຼະ. ຢູ່ນີ້ກໍຄືວ່າແຫຼະ ເພິ່ນເພິ່ງລຸງ ລຸງລາວເສຍແລ້ວຫັ້ນນະ ກໍບໍ່ມີໃຜຫັ້ນນະ. ໝົດ ແລ້ວກໍບ່ອນຈະໃສ່ ມີແຕ່ພວກເຈົ້າຫັ້ນ ລູກກໍເອົາສະຫຼະສະຊາຍ ແລ້ວເຮົາກໍຄືວ່າແຫຼະ ບໍ່ມີແມ່ແລ້ວກໍຄືວ່າແຫຼະ. ໂດຍ ໂອ້ຍ ກໍແມ່ນລຳບາກໃຈ ບໍ່ຮູ້ແນວຊິເຮັດເລີຍ ເຮົາທຸກມື້ນີ້ ຊິຖິ້ມລູກກໍບໍ່ເປັນຕາຖິ້ມ. ແຮງແລ້ວ ເຂົາຈະປະໃຫ້ຄົນອື່ນແຮງ ເພິ່ນຈະພົວພັນອີກ ໃຫ້ ຈັກມື້ອັນນະ ລູກຊາຍເຈົ້າຂຶ້ນມາຈັກມື້? ມັນບໍ່ຂຶ້ນແລ້ວ ມີແຕ່ໂທຫາຊື່. ເອີນະ ຖາມແດ່ ເຈົ້າລອງປຶກສາເບິ່ງເຫັນ ເພາະວ່າເຮົາຢູ່ນີ້ຫັ້ນແຫຼະ ຄັນວ່າເຮົາເມືອແລ້ວກໍແລ້ວແຫຼະ. ເພາະວ່າກັບໄປກັບມາ ໂອ້ ສິ້ນເປືອງມັນຫຼາຍແດ່. ແມ່ນ ໂອ້ ມັນໄກ ນີ້ກໍ ໂອ້ ໝົດຫຼາຍແລ້ວ ສອງຄົນ. ນີ້ແຕ່ຈະຖາມເບິ່ງ ປຶກສາເບິ່ງທາງລູກວ່າເປັນຈັ່ງໃດ ເຮົາໃຫ້ຢູ່ນຳນາ ນຳນ້າສາວບໍ່? ຄັນເພິ່ນວ່າໃຫ້ຢູ່ກະຊິວ່າກັນໃໝ່ຫັ້ນນະ. ຖາມເຂົາ ເຂົາມັນອາຍກົກ. ເຮົາຊິມອບຜູ້ດຽວ ເອົາມັນຄຽດນຳເຮົາເດ້ ເຮັດຈັ່ງໃດນັ້ນເນາະ. ແມ່ນໆ ປຶກສາລູກຫຼານກ່ອນ. ລູກຖາມເບິ່ງ ຖາມທຸກຄົນ. ແມ່ນໆ ຄືເຮົາກໍຄືດຽວ ເຮົາເອົາໄປເຮົາກໍຍັງເວົ້າອີກຫັ້ນນະ ຢາກ ແມ່ນແຫຼະ ເລື່ອງເຈັບເລື່ອງໄຂ້ແມ່ນຫຍັງກໍຢາກເວົ້າອີກຫັ້ນນະ ແມ່ນວ່າເຮົາໄປແລ້ວໄປເລີຍ. ແລະ ກະຄືແບບນີ້ແຫຼະພີ່ນ້ອງເນາະ ກະຖາມແລ້ວ ພໍ່ນ້ອງໄວ ພໍດີລາວມາເນາະ ລາວກໍຢູ່ພຸ້ນແຫຼະ ຢູ່ຫຼວງພະບາງພຸ້ນ ແຕ່ລາວນັ້ນມາ ເພາະວ່າລຸງລາວ ລຸງເສຍເພິ່ນກໍມາເນາະ ກໍຖາມແລ້ວ ພໍ່ເພິ່ນວ່າ ກໍຍັງຊິປຶກສາເບິ່ງລູກວ່າເປັນແນວໃດຈຶ່ງຊິບອກອີກເນາະ ເພາະວ່າເຮົາກໍຄືວ່າແຫຼະ ກໍໄປໃສກໍຕ້ອງຖາມກ່ອນ ເພາະວ່າເຮົາກໍຢາກເຮັດລູກບຸນທຳນີ້ເນາະ. ກະໃຫ້ເພິ່ນປຶກສາເບິ່ງ ເພາະວ່າເຮົາລົງມານີ້ກະລົງມາວ່າຊິເອົານ້ອງໄວມາຢູ່ດ້ວຍເນາະ ເພາະວ່ານ້ອງດາວເພິ່ນກະວ່າ ໂອ້ ບໍ່ມີໃຜ ກະຄືວ່າແຫຼະ ເລື່ອງທຸກເລື່ອງຍາກກະລູກເຮົາກະຕ້ອງຢູ່ດູແລເນາະ ເຮົາກະຄືດຽວ ແຕ່ວ່າກະເຮົາກະອີ່ຕົນ ເພາະວ່າລາວກະຄືວ່າແຫຼະ ຢູ່ນຳລຸງດຽວນີ້ ລຸງກະເສຍແລ້ວ ກະບໍ່ມີໃຜ ກະມີແຕ່ຄືວ່າແຫຼະ ປ້າກະບໍ່ແມ່ນປ້າແທ້ໆ ກະພໍ່ເພິ່ນຊິປຶກສາເບິ່ງກ່ອນ. ອ້າວ ມາກະແຕ່ວານນີ້ແລ້ວ ມາແຕ່ວ່າບໍ່ໄດ້ເຮັດຄລິບ ເຈັບຫົວແດ່ ບ່າວບຸນຄົງກະເຈັບຫົວແຮງອີ່ຫຼີພີ່ນ້ອງ ຕອນນີ້ກະຍັງບໍ່ດີ ເຈັບທ້ອງຢູ່. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນທີ່ຕິດຕາມ ແລະ ຮັບຊົມ. ຂອບບຸນຂອບຄຸນຜູ້ໃຫຍ່ໃຈດີ. ສຳລັບຄລິບນີ້ກະຊິຂໍຄຳວ່າສະບາຍດີເດີ.